ກົມການຄ້າພາຍໃນຮ່ວມກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈັດກິດຈະກຳຂາຍສິນຄ້າອຸປະກອນການສຶກສາ ຕ້ອນຮັບການເປີດສົກຮຽນໃໝ່ໃນປີ 2026 ຫາ 2027 ພາຍໃຕ້ໂຄງການລາຄາອຸ່ນໃຈ ໃນລະຫວ່າງວັນທີ 14 ຫາ 15 ສິງຫານີ້ ຢູ່ທີ່ປະຕູໄຊ. ກິດຈະກຳດັ່ງກ່າວເຂົ້າຮ່ວມໂດຍທ່ານ ສັນຕິສຸກ ພູມສະຫວັດ ຫົວໜ້າກົມການຄ້າພາຍໃນ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ, ກົມ, ສະຖາບັນ ພ້ອມດ້ວຍຜູ້ປະກອບການຫ້າງຮ້ານທຸລະກິດເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ກ່າວວ່າ ການຈັດກິດຈະກຳນີ້ກໍເພື່ອເປັນການຈັດຕັ້ງຜັນຂະຫຍາຍມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ຮັບຜິດຊອບແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນເງິນຕາ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 19/ກມສພ ລົງວັນທີ 30 ມິຖຸນາ 2023 ແລະ ຂໍ້ຕົກລົງຂອງກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບວຽກງານສະເພາະກິດ ຕາມມະຕິຕົກລົງ ສະບັບເລກທີ 19/ກມສພ ແລະ ຂໍ້ຕົກລົງສະບັບເລກທີ 191/ນຍ. ສຳລັບກິດຈະກຳຂາຍສິນຄ້າຕ້ອນຮັບມື້ໄຂສົກຮຽນໃໝ່ Back to School ແມ່ນເປັນພຽງສ່ວນໜຶ່ງຂອງໂຄງການລາຄາອຸ່ນໃຈ, ເພາະທາງກົມໄດ້ຄຳນຶງເຖິງການແບກຮັບພາລະຄ່າໃຊ້ຈ່າຍທີ່ເພີ່ມຂຶ້ນຂອງພໍ່ແມ່ຜູ້ປົກຄອງ, ໂດຍສະເພາະຊ່ວງເປີດສົກຮຽນໃໝ່ຂອງແຕ່ລະປີ, ເຊິ່ງກິດຈະກຳ Back to School ຄັ້ງທີ 1 ນີ້ໄດ້ຈັດຂຶ້ນໃນປີ 2025 ຢູ່ສະເພາະນະຄອນຫຼວງວຽງຈັນ ແລະ ເຫັນວ່າພໍ່ແມ່ຜູ້ປົກຄອງ, ນ້ອງໆ, ລູກຫຼານນັກຮຽນ ກໍໄດ້ໃຫ້ຄວາມສົນໃຈ ແລະ ເຂົ້າຮ່ວມງານຢ່າງເປັນຂະບວນຟົດຟື້ນ. ດ້ວຍເຫດນີ້, ກົມການຄ້າພາຍໃນຈຶ່ງໄດ້ອອກແຈ້ງການເຖິງພະແນກອຸດສາຫະກຳ ແລະ ການຄ້າທົ່ວປະເທດ ໃຫ້ຈັດກິດຈະກຳດັ່ງກ່າວ ໃຫ້ມີຄວາມຟົດຟື້ນ ແລະ ເປັນຂະບວນການໃນທົ່ວປະເທດ. ສຳລັບການຈັດກິດຈະກຳຄັ້ງນີ້ຖືໄດ້ວ່າເປັນຄັ້ງທີ 2 ທີ່ໄດ້ສ້າງກົນໄກໃນການແຈກຢາຍສິນຄ້າການສຶກສາໃຫ້ທົ່ວເຖິງ ແລະ ສ້າງຄວາມສົມດຸນລະຫວ່າງອຸປະສົງ ແລະ ອຸປະທານໃນທ້ອງຕະຫຼາດ, ບໍ່ໃຫ້ເກີດການຂາດແຄນສິນຄ້າ, ເປັນສ່ວນໜຶ່ງໃນການຊຸກຍູ້ໃຫ້ເດັກນ້ອຍ ກໍຄືເຍົາວະຊົນຂອງຊາດ ໄດ້ມີອຸປະກອນການຮຽນທີ່ພຽງພໍ ເພື່ອຫຼຸດຜ່ອນອັດຕາການປະລະການຮຽນ ຍ້ອນຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ຄຽງຄູ່ກັນນັ້ນກໍສົ່ງເສີມການຮ່ວມມື ແລະ ສ້າງການພົວພັນລະຫວ່າງພາກລັດ ແລະ ຜູ້ປະກອບການໃຫ້ແໜ້ນແຟ້ນຂຶ້ນຕື່ມ ເພື່ອສາມາດສ້າງກິດຈະກຳພາຍໃຕ້ໂຄງການລາຄາອຸ່ນໃຈ. ກິດຈະກຳໃນຄັ້ງນີ້ຈະໄດ້ດຳເນີນເປັນເວລາ 2 ວັນ, ນັບຕັ້ງແຕ່ວັນທີ 14 ຫາ 15 ສິງຫາ 2026 ເລີ່ມແຕ່ເວລາ 9 ໂມງ ຫາ 19 ໂມງນັ້ນເອງ, ທ່ານຜູ້ຊົມ.